ໂດຍ ສະບາຍດີເດີ. ເຈົ້າຄືໃຜ? ເຈົ້າເປັນໃຜ? ເຮີ້ຍ ນ້ອງໂຊກບໍ່ນີ້? ໂດຍ. ປ້າ ຈົນບໍ່ຈື່. ໂອ້ຍ ພີ່ນ້ອງເອີຍເນາະ ປ້າ ຈົນຖ້ວມເລີຍ ຊ້ຳບ່າວຍາວເລີຍນີ້ນະ. ໃຜ? ມາຢືນພີ້ດູ ນ້ອງໂຊກ. ໂຊກໃສ? ໄອ້ໂຊກ. ນ້ອງໂຊກ ນ້ອງໂຊກ. ຮະ? ເຂົ້າໄປໃນກ່ອນລູກ ເຂົ້າໄປໃນກ່ອນ. ໂຊກໃສ? ຮະ? ໂຊກໄຊ. ເບິ່ງຫາ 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 ຢືນໃກ້ກັນດູ ຢືນໃກ້ກັນເບິ່ງດູ. ປ້າດໂທ້ ແມ່ນບໍ່ ອັນວ່າສົ່ງຂາດບໍ່? ແມ່ນບໍ່? ຈົນເປັນບ່າວເລີຍ. ໃຫຍ່ແລ້ວບໍ່? ເອີຍ ຢ່າເຮັດຊັ້ນນະ ຢ່າເຮັດຊັ້ນນະ ຊ່ອງກຳລັງກັບມາ. ຈື່ນະບ່າວຢູ່ເນາະ ເຈົ້າກະເນາະ. ເອີ ຕົວໃຫຍ່. ປ້າ ຢູ່ເຮືອນກັບໃຜຫຳ? ຢູ່ນັ້ນຄົນດຽວ ແມ່ອອກໄປນອກ. ເອີ ແມ່ອອກໄປນອກເລີຍ. ປ້າ ຄຳບໍ່ເວົ້າບໍ່ໄດ້ຈື່ເດ້ນີ້. ບໍ່ຮູ້ພີ່ນ້ອງຈື່ບໍ່ ເບິ່ງກັນເດີ. ບ່າວລີມື້ນີ້ແວະມາຢ້ຽມບ້ານ ໝູ່ບ້ານສາຍບຸນ ບ້ານນ້ອງທົງ ບ້ານເອື້ອຍເກສາ ເອື້ອຍຫຼ້າເຮົານີ້ແຫຼະ. ພໍດີມີວຽກທາງນີ້ໜ້ອຍໜຶ່ງ ກໍເລີຍແວະເຂົ້າມາຢາມນ້ອງໆເພິ່ນ. ມາແລ້ວນ້ອງເພິ່ນມາສະບາຍດີຈົນບໍ່ຈື່. ປ້າ ຈັກປີລະຫຳປີນີ້? 14. 14 ປີ. ໂດຍ. ແຕ່ວ່າເປັນຄົນສູງເນາະ ຢູ່ທີ່ຊ່ຳຮອດອາຍາວແຫຼະ. ໂຕ ອັນ ທົງຢູ່ເຮືອນບໍ່ຫຳ? ໄອ້ທົງລາວໄປອີສາເມືອບ້ານເມຍລາວບໍ່? ເອີ ຢູ່ແຕ່ເດັກນ້ອຍນີ້ນະ. ມີໃຜຢູ່? ມີນ້ອງ ນ້ອງຍັງຢູ່ຫັ້ນນະ? ຍິນຫຼານ້ອຍ ເສຍຫຍ້າ ເອີ ກະທຶກຢູ່. ເອີ ອັນນີ້ເຮືອນນ້ອງທົງນີ້ພີ່ນ້ອງ. ສາມສີ່ມື້ຊິມາ ບໍ່? ແມ່ນ. ເອີ ແລ້ວມາຕັ້ງແຕ່ຕອນແລງວັນເສົາພຸ້ນ ວັນທິດ. ໂອເຄ ໄດ້ໆ ບໍ່ເປັນຫຍັງ ມີແຕ່ ໄປ ເຂົ້າໄປໃນນີ້ກໍໄດ້ ມັນແຈ້ງແດ່ ໄປ ເຂົ້າໄປໃນນີ້ ແລ້ວວ່າລົມນຳໜ້ອຍໜຶ່ງ. ພໍດີມາຢາມນ້ອງໆເພິ່ນ ມື້ນີ້ກໍມີໂອກາດມາຢາມກ່ອນພີ່ນ້ອງ. ພໍດີມີໂອກາດ ມື້ວານນີ້ໄປເຮືອນນ້ອງໝວຍ ມື້ນີ້ມາພີ້ ມື້ນີ້ກໍມາລົມນຳນ້ອງ. ຂຶ້ນໄປເທິງພຸ້ນກໍໄດ້ຄັບ ນັ່ງໂຕະພຸ້ນ ນັ່ງຢູ່ເຮືອນນ້ອງທົງນີ້ກໍໄດ້. ມາພີ່ນ້ອງ ມາລົມນຳນ້ອງຫຼ້າເພິ່ນກ່ອນ. ໂອ້ໂທ້ ພີ່ມາທາງຫຼັງພີ່ກ່ອນກໍໄດ້ນະ ມາທາງຫຼັງນ້າບ່າວພີ່ກ່ອນ. ເອີ ຈະບໍ່ພາກວດກໍໄດ້. ໂອເຄ ນ້າບ່າວຢ້ານ AI ດຽວນີ້ AI ກຳລັງໂຊກໂຊນຢູ່. ໃສ່ຄໍຢູ່ເດີ. ທົງບໍ່ຢູ່ເນາະ. ມາ ດຽວມາຄຸຍນຳນ້ອງເພິ່ນ ດຽວຊິໄປຢາມເອື້ອຍເກສາໜ້ອຍໜຶ່ງ. ໂອເຄ ໂອເຄ ເປັນຫຍັງໄດ້ລະ. ເຈົ້າເຮັດຫຍັງຢູ່ຄຸມື້ນີ້ຫຳ? ເຮັດວຽກໂຮງງານດິນບລັອກ. ເຮັດວຽກຢູ່. ໂດຍ. ຫາເງິນຊື້ລົດຢູ່. ຫາເງິນຊື້ລົດ. ໂດຍ. ຢາກໄດ້ລົດຫຍັງຫາ? ຢາກໄດ້ແບບໄອ. ຢາກໄດ້ແບບໄອ. ໂດຍ. ຢາກໄດ້ລົດເປັນຂອງຕົວເອງ. ບໍ່? ເອີ ໄດ້ເທົ່າໃດລະ? ໂຮມເງິນໄດ້ເທົ່າໃດລະ? ຍັງລະ ຫາກະຊິໂຮມ. ເຮັດງານໂຮງງານດິນບລັອກ. ນີ້ເນາະ ເອີຍ ຢາກໄດ້ລົດໄວ້ຂີ່ເນາະ. ໂດຍ. ໂອ້ຍ ເວົ້າຈາດີຂຶ້ນຫຼາຍ ນ້ອງບໍ່ໄດ້ເຫັນແທບຈະວ່າ ລາວເປັນປີໆແລ້ວວ່າຈະ ພໍດີກໍໄດ້ປີສອງປີ ຕັ້ງແຕ່ 12 ຫາ 12 ຮູ້ບໍ່? ແມ່ນບໍ່? 2 ປີແລ້ວເນາະ ຫຳເນາະ. ໂດຍ. ເບິ່ງ ຊິໃຫ້ເບິ່ງຄລິບ ບໍ່ຮູ້ຍັງຢູ່ເບິ່ງກໍເດີ. ຊິໃຫ້ພີ່ນ້ອງເບິ່ງວ່າພີ່ນ້ອງຊິຈື່ບໍ່. ນ້ອງໂຊກ ນ້ອງໂຊກ. ມັນກໍລົບນຳແດ່ລະ ຄລິບກໍໄດ້ ເບິ່ງກັນເດີ. ກໍບໍ່ຄ່ອຍຢາກເຫັນປານໃດ. ຕ້ອງບອກວ່າມັນເປັນປີສອງປີເລີຍ 3 ປີເລີຍ. ທີ່ບ່າວລີມາຖ່າຍນ້ອງເພິ່ນສົ່ງຂາດໆຢູ່ນີ້ແຕ່ກ່ອນ ຢູ່ຖຽງໂຕນີ້ແຫຼະ ໂຕນີ້. ໂດຍ. ຍັງຈື່ຢູ່ ມາແຕ່ກີ້ຍັງ ກຸນແຈພຸ້ນ. ແມ່ນບໍ່? ແມ່ນ. ຕັ້ງແຕ່ມື້ຫັ້ນເລີຍເປັນປ່ານີ້. ເອີໆ ຖຽງໂຕນີ້ລອຍ. ໂດຍ. ອັນເກົ່າບໍ່ນີ້ ເຮືອນໂຕນີ້? ແມ່ນ. ໂຕຖຽງໂຕນີ້. ແມ່ນ. ມັນກໍທົນເຕີບເນາະ ຍັງຢູ່. ຍຸງຫຼາຍເນາະເນາະ. ຫຼາຍຢູ່ ຫຼາຍຢູ່ ຫຼາຍຢູ່. ມັນກະບໍ່ຄ່ອຍເຫັນປານໃດ ມັນ ຕ້ອງໄປເບິ່ງຂອງລຸງເຮີມ. ມັນເປັນຄລິບເກົ່າ. ຕ້ອງໄປເບິ່ງຄລິບລຸງເຮີມເດີ ມາວ່າລາວຄລິບລາວຊ່ວງແລກ ໆ. ແມ່ນບໍ່? ລຸງເຮີມກໍ ແມ່ນເນາະ ລຸງເຮີມ ລຸງເຮີມ ຈື່ລຸງເຮີມຢູ່ລະວະຫຳ? ໂດຍ. ຈື່ຢູ່. ເບິ່ງ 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 ລະວ່າຊິຄົ້ນເບິ່ງກ່ອນ. ຢ່າລະ ມັນເຫິງ ມັນບໍ່ຄ່ອຍຢາກເຫັນນະພີ່ນ້ອງ ຄລິບມັນກໍຫຼາຍ. ມີໂທລະສັບອີ່ຫຍັງໃຊ້ຢູ່ຕິ ຄຸມື້ນີ້ກໍໄດ້? ມັນເພແຫຼະ. ມັນເພແລ້ວ. ໂດຍ. ເອົາໂທລະສັບໃຊ້ຊະບັດນີ້. ບໍ່. ບໍ່ມີໂທລະສັບຊ້ຳ. ໂດຍ. ອ້າວ ພີ່ນ້ອງ ພີ່ນ້ອງ ຢາກໄດ້ລົດເວບບໍ່? ໂດຍ. ຢາກໄດ້ລົດເວບມາໄວ້ຂີ່ ລົດທຳມະດານີ້ກໍໄດ້ຕິ? ໄດ້. ລົດທຳມະດາ ຄືເຂົາໄອ້ທົງໄອ້ເທັງນີ້ກໍໄດ້ຕິ? ແມ່ນ. ກໍ 20,000 ກວ່າບາດຫັ້ນນະ ພີ່ນ້ອງເອີຍ. ລົດສ່ຳນັ້ນແຫຼະ ໄວ້ໃຊ້ໄວ້ຈ່າຍ. ເພິ່ນໃຫ້ມື້ເທົ່າໃດໄປເຮັດງານ? 110,000. ປະມານ 100 ແກ່ໆ ເກືອບ 200 ບາດ. ມື້ເທົ່າໃດເນາະ? 110,000. ກະຈັກມື້ຈັກເດືອນຊິໄດ້ ປະມານ 10 ປາຍລ້ານນີ້ນະ ລົດນະ ພີ່ນ້ອງເອີຍເນາະ ປະມານ 10 ກວ່າລ້ານ 13 14 ລ້ານນີ້ແຫຼະ ປະມານນີ້ແຫຼະ. ກະຍັງຊິອັນນັ້ນກະແມ່ນບໍ່ 45 ພຸ້ນບໍ່? 23,000 24,000 ເດ້ ບໍ່ໄດ້ຊື້ ກໍລາວໆນັ້ນແຫຼະ ພີ່ນ້ອງເອີຍ 14 15 ລ້ານ 16 ລ້ານບໍ່ ປະມານນັ້ນແຫຼະ. ກະໝູ່ບ້ານນີ້ເນາະ ຖ້າພີ່ນ້ອງຕິດຕາມທີມງານເຮົາມາແຕ່ດົນກໍໜ້າຊິຈັກວ່າເປັນແນວໃດຈັ່ງໃດ. ເຮືອນຫຼັງນີ້ເປັນຫຼັງແລກທີ່ເຮົາມານັ່ງນີ້ ແຕ່ວ່ານ້ອງທົງເພິ່ນບໍ່ຢູ່ ເພິ່ນໄປບ້ານເມຍວ່າຊັ້ນ ນ້ອງເພິ່ນວ່າ. ແລ້ວກະເຮືອນເອື້ອຍຫຼ້າ ເຮືອນເອື້ອຍເກສາ ເຮືອນເອື້ອຍຕຸກ ແຕ່ວ່າເຮືອນເອື້ອຍຫຼ້ານີ້ບໍ່ຢູ່ນີ້ ຕາມເບິ່ງນີ້ ເຮືອນເອື້ອຍເກສານີ້ຢູ່ຢູ່ ພີ່ນ້ອງເອີຍເນາະ. ທົງເພິ່ນໄດ້ລູກແລ້ວແມ່ນບໍ່? ແມ່ນ. ຢູ່ໃສບ້ານເມຍເພິ່ນ? ບໍ່ຮູ້ຄືກັນ ເພິ່ນບໍ່ໄດ້ບອກ ມີແຕ່ວ່າເມືອບ້ານ. ຈັກມື້ແລ້ວເມືອນີ້? ສາມມື້ນີ້ແຫຼະ. ຊິແມ່ນລາວມາຕະ ຈະນອນນີ້ບໍ່ ຫຼືວ່າແນວ ເຮົາບໍ່ຮູ້ຄືກັນ ລາວວ່າສາມມື້ມາ. ແຕ່ວ່າບໍ່ມາແລ້ວນະ ວ່າເບິ່ງຊົງ ມັນຄ່ຳແລ້ວ. ໂທລະສັບຕາຍແຕ່ເຫິງແລ້ວຫັ້ນ? ແຕ່ເຫິງແລ້ວ. ບໍ່ໄດ້ໃຊ້ໂທລະສັບຊ້ຳ? ໂດຍ. ຈື່ເບິດຢູ່ຕິ ຜູ້ນີ້ກໍຈື່ຢູ່ຕິ? ຈື່. ຈື່ຢູ່. ບ່າວຫຍັງນີ້? ບ່າວຍາວ. ບ່າວຍາວ. ໂອ້ ແລ້ວກໍຈື່ໃຜອີກ ເຈົ້າຈື່ນີ້? ລຸງເຮີມ ສົມມຸດວ່າ ລາວຈະລອງເວົ້າເບິ່ງ. ລຸງເຮີມ. ໃຜອີກ? ແລ້ວກໍບ່າວຍາວ. ໃຜອີກ? ບ່າວລີ. ໃຜອີກ? ໄດ້ແຕ່ສາມຄົນ. ບໍ່ຈື່ວ່າມັນຫຼາຍຄົນ ມັນເຫິງເນາະ. ໂດຍ. ມັນເຫິງແຫຼະ. ມັນເຫິງແຫຼະ. ສຳລັບຂ້ອຍກໍຍັງນ້ອຍເດ້. ແມ່ນໆ ຍັງນ້ອຍ ແລ້ວກໍໂທລະສັບກໍບໍ່ມີ ແຕ່ວ່າຈື່ສຽງ ຈື່ສຽງລາວວ່າບໍ່ກີ້ນີ້ນະ? ໂດຍ. ອາບນ້ຳແລ້ວໄດ້ຍິນສຽງວ່າໃຜ ບໍ່ ມາ ສຽງເປັນເອກະລັກ. ກິນເຂົ້າກັບຫຍັງມື້ນີ້? ຍັງ ແມ່ຍັງໄປຊື້ ແມ່ໄປຫາ ຊື້ເຂົ້າຢູ່. ເຂົ້າກໍຍັງຢູ່ບໍ່? ເຂົ້າສົງເຂົ້າສານກໍໄດ້. ບໍ່ ຊື້ເອົາເທື່ອລະແສນສອງແສນ. ອ້າວ ແຮ່ງເວົ້າໄປເລື້ອຍໆບາດນີ້. ມັນເບິດແລ້ວໄປຊື້ເອົາໃໝ່. ພໍ່ກໍຍັງຢູ່ນຳກັນຕິ? ຢູ່ຫາເງິນຊ່ອຍກັນ. ເຂົ້າຂາດແລງແກງຂາດໝໍ້ນະ ເພິ່ນກໍ ຮະ ເພາະວ່າ ໂອ້ ທັນເຫດການອີ່ຫຼີ. ເອົ້າ ລຸງເຮີມເນາະ ຈຳໄດ້ຢູ່ ລຸງເຮີມລາວມາເກີດຢູ່ນີ້ເນາະ ຄລິບນະ. ນີ້ພີ່ນ້ອງເອີຍ ນ້ອງເພິ່ນຕະກີ້ ມາເບິ່ງໃກ້ໆ ເບິ່ງເຫັນຢູ່ບໍ່? ນີ້ ນ້ອງໂຊກເພິ່ນຜູ້ເສື້ອດຳໆນະ. ເຫັນບໍ່? ເຫັນຢູ່. ນີ້ມາທຽບກັບຕອນນີ້ ອັນນີ້ຄລິບລຸງເຮີມເນາະ ນີ້. ໂດຍ. ນີ້ເນາະ. ແມ່ນຢູ່ບໍ່? ແມ່ນເຈົ້າຢູ່ບໍ່? ແມ່ນ. ກັບຜູ້ ກໍຄືເກົ່າຫັ້ນແຫຼະ ແຄ່ວ່ານ້ອງເພິ່ນໃຫຍ່ຂຶ້ນ ກໍຮູບຮ່າງຜູ້ອັນເກົ່າ ແຕ່ວ່າລັກສະນະໃຫຍ່ຂຶ້ນ ພີ່ນ້ອງເນາະ ຫຸ່ນຫ່ຽວໆ ແບບບ່າວຍາວນີ້ແຫຼະ. ສ່ຳກັນກັບນ້ອງສາທິດເນາະ. ແມ່ນ ໄລ່ເລ່ຍກັນ. ຢາກໄດ້ລົດຈັກບໍ່ແຮງກວ່າໝູ່ຕອນນີ້? ໂດຍ. ວ່າຂີ່ໄປ ເຮັດວຽກ. ໄປຂີ່ໄປເຮັດວຽກໄກບໍ່ໂຮງງານເຈົ້າຫະ? ເດ້ ໃກ້ໆ ລົດຄັນນີ້ກໍເພແລ້ວ. ມັນຊິເພລະ. ກໍມີໄວ້ໃຊ້ນີ້ແຫຼະເນາະ. ໂດຍ ຂີ່ໄປຫັ້ນໄປນີ້ ຄືວ່າກຳລັງເປັນໄວລຸ້ນເລີຍ ຕ້ອງມີລົດມີລາງຫັ້ນແຫຼະພີ່ນ້ອງເອີຍ. ໂທລະສັບກໍບໍ່ມີ. ໂດຍ ໂທລະສັບກໍເພ. ໂທລະສັບກັບລົດນີ້ເອົາຕົວໃດກ່ອນ ສົມມຸດໃຫ້ເລືອກນີ້? ໂທລະສັບລົດ ໂທລະສັບລົດນີ້ ໃຫ້ເລືອກຢ່າງໜຶ່ງ. ໂທລະສັບ ລົດກ່ອນ. ເອົາລົດກ່ອນ. ລົດກ່ອນ ໂທລະສັບຫາຊື້ຕາມຫຼັງກໍໄດ້. ມັນກໍບໍ່ໄດ້ແພງປານໃດເນາະ. ໂດຍ. ໂທລະສັບ 2-3 ພັນກໍໄດ້ແລ້ວພີ່ນ້ອງ ລ້ານ 2 ລ້ານກໍໄດ້ແລ້ວ. ລົດນີ້ມັນ 10 ປາຍລ້ານພຸ້ນ ຄັນວ່າຢ່າງຖືກໆກໍໄດ້. ຄືແບບບໍ່ໄດ້ໄປຫຼິ້ນໄປນີ້ໃສບໍ່? ບໍ່. ຢູ່ເຮືອນຕິ? ໂດຍ. ເບິ່ງມາກໍເປັນຜູ້ໃຫຍ່ຂຶ້ນພີ່ນ້ອງ ເປັນຄືຊິອັນນັ້ນຢູ່. ຈັກມື້ແລ້ວໄປເຮັດວຽກ? ໄດ້ປະມານຈັກເດືອນ ໄດ້ 3-4 ເດືອນນີ້ແຫຼະ. ໂອ້ ເຫິງເຕີບແລ້ວຊັ້ນນະ. ກໍຢູ່ໄດ້ຢູ່ບໍ່? ຢູ່ໄດ້ຢູ່. ຢູ່ໄດ້ໃນນັ້ນນະ. ຢູ່ໄດ້ຢູ່. ເພາະວ່າມື້ໜຶ່ງ 110,000 ກໍຄຸ້ມແດ່ ໜັກແດ່ນະ. ກໍແມ່ນຄວາມເຈົ້າຢູ່. ໂດຍ. ມັນກໍເຮັດງານປະເພດງານກໍ່ສ້າງມັນໜັກຢູ່ແລ້ວ ງານຊຸມນີ້. ແຕ່ວ່າໄດ້ແລ້ວບໍ່ ຈັກລ້ານຈັກສອງດຽວນີ້ເງິນ? ບໍ່ ເຮົາກໍຊິໂຮມຫາ ແຕ່ເອົາໃຫ້ແມ່ໃຊ້ນຳ ໃຊ້ເອງນຳ. ເພາະວ່າເງິນມື້ລະ 100 ກວ່າບາດກໍຄືຮູ້ຫັ້ນແຫຼະພີ່ນ້ອງ ຖ້າບໍ່ເກັບອອມອີ່ຫຼີມັນກໍບໍ່ໄດ້ ຄືວ່າກໍເຂົ້າໃຈຢູ່ດອກ ໂຕນີ້ກໍມັນຕ້ອງເກັບອອມປະຢັດອີ່ຫຼີຫັ້ນແຫຼະ. ເຮົາຊື້ຢາກຊື້ກິນ ຊື້ນັ້ນນັ້ນນີ້ອີກເດ້ ມັນກໍຕ້ອງໄດ້ຊື້ຫັ້ນນະ ພີ່ນ້ອງເນາະ ມັນກໍເຂົ້າໃຈຢູ່ດອກ. ຈື່ແທ້ໃດນັ້ນກໍໄດ້. ນີ້ຂ້ອຍຢອກລາວ ພໍມີແຮງໜ້ອຍໜຶ່ງເນາະ. ຊົນແມ່ຄັນໃຈນະ. ມາແຕ່ໃສເອີຍ ມາແຕ່ໃສ? ມານີ້ ມານີ້ ມາຫານີ້ ອີຫຼ້າມາເຫັນໄໝ? ວ່າຊິບໍ່ພໍ້ ຍັງພໍ້ຢູ່. ອີຫຼ້າໃຫ້ຕຳນານ ມາບອກເລກເລີຍມາ. ເຈົ້າຮູ້ບໍ່ວ່າລູກເຮົາ ເຮົາຊິໄປທາງນັ້ນ ແລ້ວລູກເຮົາມາທາງນີ້ແຫຼະວ່າ. ເຈ້ຍັງຊິອອກມື້ນີ້. ວ່າເຮົາຈະບອກຄືເຮົາເດັກນ້ອຍນີ້ແຫຼະ. ມາ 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 ມາ. ໂອ້ ງາມຂຶ້ນເນາະດຽວນີ້ເນາະ. ຂໍຄາດກ່ອນບາດໜຶ່ງພີ່ນ້ອງເອີຍ. ສະບາຍດີ. ມີຫຍັງອີກ? ສະບາຍດີ. ບໍ່ດີແດງຢ້ານນ້ອຍນີ້. ມີຫຍັງຢູ່ດີມີແຮງ ດີມີແຮງ. ທຳມະດາຢູ່ ພໍໄປພໍມາຢູ່. ແມ່ຈະເປັນຈັ່ງໃດແມ່? ໄຄຢູ່ ໄຄຢູ່. ໄປໃສ່ຄີໂມບໍ່? ຄີໂມເຮັດບໍ່ໄດ້ເປັນມະເຮັງ ບ້າເປົ່າ? ໂອ້ຍ ໄປບໍ່ໄກ. ໄປ ໄປ ໂອ້ຍ ໂອ້ຍ ເວົ້າຜິດສອງເທື່ອແລ້ວຊັ້ນໃນຄລິບ. ໄປເລີຍລະ. ພໍແລ້ວ ເຮົາກໍແມ່ລາວມາໄຂຫຼັງຂ້າງໜຶ່ງ. ເປັນມາໄຂຫຼັງບໍ່? ຫັ້ນເດ. ແມ່ນ ອີກຂ້າງໜຶ່ງອະບໍ່ມີ ມີແຕ່ຂ້າງໜຶ່ງກໍຍັງແບບວ່າມັນບໍ່ສະພາບຄືເກົ່າແຫຼະຫັ້ນນະ ຜູ້ເຖົ້າເນາະ ແລ້ວກະດູກທີ່ວ່າມັນຫັກຫັ້ນກະມັນກະທິ່ມແທງ. ຂຶ້ນມາກຸກເຈືອກວ່ານີ້. ໂອ້ ລາວລົ້ມກະດູກຫັກ. ຂຶ້ນມາກຸກເຈືອ. ອັນນີ້ມານະ ມານະ ມານະ ຫຍັບເຂົ້າ ຫຍັບເຂົ້າ. ຂ້ອຍຢ້ານຕັງຫັກເດ້ເນາະ. ບໍ່ຫັກ ບໍ່ຫັກ ບໍ່ຫັກ. ອີແມ່ລາວ ນະ ກອດແດ່. ວ້າຍ ຢ່າໄດ້ ຢ່າໄດ້. ກອດບໍ່ຫຸ້ມດອກ ຄັນກອດເຈົ້ານີ້ກະເບິ່ງຊົງນີ້. ໂອ້ຍ ໃຫ້ຮ້ອນ. ບໍ່ ກະຈ່ອຍລົງຢູ່ເນາະ ຍາວເນາະ ໜ້ອຍໜຶ່ງຢູ່. ໃຫ້ເຮົາມີຄວາມສຸກແລ້ວ. ລາວຫັ້ນລົ້ມເນາະ ລົ້ມແລ້ວບັດນີ້ຫາ ກະດູກຂ້າງລາວມັນຫັກ ມັນຫັກແລ້ວໄປຫາໝໍກະ ລາວເຮັດຫຍັງບໍ່ໄດ້ເນາະ ເຖົ້າແລ້ວ ຜ່າຕັດກໍບໍ່ໄດ້. ດຽວນີ້ມັນກະແທງ ທິ່ມແທງແລ້ວ ບັດນີ້ມັນເນົ່າທາງໃນໝົດແລ້ວ. ບັດນີ້ນິ້ວໝາກໄຂ່ຫຼັງກະໃຫຍ່ວ່າ ໝໍໃຫ້ຜ່າ. ຕອນນີ້ລາວກິນຢາສະຫຼາຍ ແຕ່ວ່າແບບວ່າໝາກໄຂ່ຫຼັງເນາະ ເອີ້ນບໍ່ ກັບນິ້ວມັນບໍ່ໄດ້ຄືກັນເນາະ. ແມ່ນ. ນີ້ຂ້າງໜຶ່ງມັນ ຕ່າງຫາກ ມັນບໍ່ມີ ຂ້າງໜຶ່ງມັນມີ ແຕ່ວ່າມັນກໍເລີ່ມອັນນີ້ແລ້ວຫັ້ນນະ. ໜັກພໍສົມຄວນແລ້ວ ແຕ່ວ່າລາວກໍບືນໄປນອນເຈັບຢູ່ໃນເຮືອນ. ເອງຢູ່ສະຫວັນຢູ່. ເປັນຈັ່ງໃດມາຈັ່ງໃດນີ້ ມາຫາໃຜ? ກະມີວຽກໜ້ອຍໜຶ່ງ ແລ້ວກະມາຢາມ ແວະມາຢາມຊື່ ດີໃຈເດ້ ວ່າຊິບໍ່ພໍ້ແລ້ວ. ໂອ້ຍ ຊຸມເຈົ້າມາຫາຊຸມເຮົາເນາະ ມີເຮືອນມີຊານຫຍັງ ຊຸມເຈົ້າຍັງຊິບໍ່ພໍ້ ມັນຕ້ອງມີບຸນນຳພາວາສະໜານຳສົ່ງເດ້ນີ້ຮະ. ບໍ່ໄດ້ຢາກພໍ້ປານໃດຫັ້ນນະ ກໍຢອກ ຢອກ ຢອກ ຢາກພໍ້ນີ້ຈັກໜ້ອຍກວ່າ ຢອກ ຢອກ ຢອກ. ເອົາມາເຫັນເຮືອນມືດຕື້ໆຢູ່. ເອົາ ເຮົາບໍ່ໄດ້ຢູ່ເຮືອນເດ້. ຢູ່ນຳອີ່ແມ່ພຸ້ນ. ແລ້ວມານ້ອງຊາຍມາທັກສະບາຍດີຈົນບໍ່ຈື່ໃຜເດ້ ວ່າຫຍັງວ່າຈົນບໍ່ຢາກຈື່ກີ້ນີ້. ເປັນເຮົາເລີຍ. ລອງເຮົາເຕັ້ນຫົວເດ້. ເປັນຈັ່ງໃດບໍ່ຍາວ ຢູ່ດີມີແຮງຢູ່ຕິ? ບໍ່ປານໃດເຮົານະ. ເປັນຫຍັງ? ໄຂ້ໃຫ້ເຊົາ. ເງິນກໍບໍ່ຄ່ອຍມີໃຊ້ປານໃດເຮົາ. ອັນນີ້ບໍ່ສະບາຍຕົວຍຳຕົວນີ້ແຫຼະ ເຮົາວ່າຕົວຫຼັງ ສ່ວນຫຼາຍກໍມີແຕ່ນຳຕົວຫຼັງນີ້ເນາະ. ເຮົາຈະແຮງຝືດໆຊັ້ນເນາະ. ວານຊືນນີ້ກໍພາລາວໄປຫາໝໍກໍໝົດ 900,000. ໃຊ່ ຕາເຖົ້ານະ. ຕາເຖົ້າໃສ? ພໍ່ເຖົ້າ. ຕາເຖົ້າ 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 ຜົວ ຜົວ. ໂອ້ຍ ໃຫ້ເວົ້າຫຼອນຄັກໃດ ຜົວເຈົ້ານັ້ນ. ເອົາ ເຈົ້າຊິເອົາຈັກຄົນ? ເຮົາຖາມຄືນນີ້ແຫຼະ ເຈົ້າຊິເອົາຈັກຄູ່ຈັກຄົນ? ເອົາຈັກແຫຼະ ເອົາຄົນປັດຈຸບັນນີ້ແຫຼະ. ໝູ່ມີຫຼາຍກວ່ານັ້ນບໍ່ເນາະ? ໝູ່ມີຫຼາຍກວ່ານັ້ນບໍ່? ໂອ້ ເຫັນນັກຂີ້ຮ້າຍນີ້ກໍຮ້າຍ. ບໍ່ໄດ້ທຳມະດາເດ້ນີ້ເດີ. ໃຜເວົ້າເຈົ້າ ບັດຊິເວົ້າເດ້. ອຸ້ຍ ໂອ້ ບໍ່ ເຮົາຍ່າງຜ່ານນີ້ ຜູ້ບ່າວໃຫ້ນຳເລີຍ ເປັນແຖວເລີຍ. ໄປຢືມເງິນເຂົາບໍ່? ບໍ່ ເຂົາຢ້ານເຮົາຕິບໍ່? ບໍ່ ໄປຢືມເງິນເຂົາແລ້ວບໍ່ໃຊ້ເດ້ ເຂົາໃຫ້ນຳ ເຂົາຢາກໄດ້ເງິນເດ້. ໄປໄດ້ ນີ້ໄດ້ຊ່ອງເຈົ້າເປັນໄດ້ແຫຼະ. ເອີ ມາແລ້ວ ມາແລ້ວ ໄດ້ແລ້ວ ໄດ້ແລ້ວ. ແມ່ນ ມາແລ້ວ ມາແລ້ວ ກັບມາແລ້ວ. ດຽວເຮົາບໍ່ຕຽງບັດນີ້ ຂອງບໍ່ຕຽງກໍຍັງຢູ່. ບໍ່ຂາຍບໍ່ຊ່ອງ? ມີໃຜຢາກຂາຍນະ? ມາ ຢາກຂາຍຢູ່ ແຕ່ວ່າຍັງຂາຍຢູ່ ດຽວດົນໄດ້. ໂອ້ຍ ເຮົາ ອັນນັ້ນລະຫັດອີ່ຫຍັງເກາະ ແບບເຮົາຖິ້ມຢູ່ໃສແຫຼະ ມັນສຳຄັນບໍ່ຕົວນັ້ນ? ຊ່ອງຢູທູບ ມັນກໍສຳຄັນແລ້ວລະຫັດຜ່ານເນາະ. ມັນຈັກໄປໃສແຕ່ດົນແລ້ວແມ່. ນັ້ນແຫຼະ ເຮົາມານຶກເຖິງແມ່ເຮົາ ແມ່ເຈົ້າເຫັນອັນລະຫັດໃບພິນນະບໍ່? ລະຫັດໃບພິນ ບໍ່ເປັນຫຍັງ ລະຫັດໃບພິນຖິ້ມໂລດ. ລະຫັດເຂົ້າຊ່ອງຫັ້ນນະ ລະຫັດທີ່ວ່ານີ້ ລະຫັດຜ່ານ ສຳຄັນແລ້ວ ລະຫັດຜ່ານເນາະ ສຳຄັນ. ນັ້ນແຫຼະ ມັນຈັກຢູ່ໃສແຫຼະ ຫ້ອຍພໍ່ເກັບໄວ້ແລ້ວ ເກັບໄປເກັບມາບໍ່ເຫັນເຄື່ອງຕົວເອງພ້ອມ. ແຕ່ວ່າມັນກໍແກ້ໄດ້ຢູ່ ແກ້ໃໝ່ໄດ້ຢູ່ ປ່ຽນລະຫັດເອົາ ອີ່ຫຍັງເອົາຫັ້ນແຫຼະ. ສະສົມຢູ່ 3-4 ເດືອນ ຫາກໍໄດ້ 60 ໄດ້ 60 ຫຼຽນ. ເອົາແລ້ວນັ້ນນະ ບໍ່ໄດ້ໄປໃສ. ຈັກຊິໃຫ້ໄປໃສ ລົດຂີ່ກໍບໍ່ມີເລີຍ ລົດກໍຕາຍເລີຍ. ຕາຍແລ້ວແຫຼະ. ຂີ່ຫຍັງມາຊະ? ມີຮອດນັອດຢູ່ທາງໃນຈັກພຸ້ນເດ້. ຂີ່ຫຍັງມາຊະກີ້ນີ້? ລົດໄປບໍ່ມີນັອດໃນຈັກນັ້ນ. ບໍ່ ນັອດທີ່ວ່າມັນຢູ່ໃນຈັກ ໄອ້ຈັກທີ່ວ່າເທດິນລົງໄປຫັ້ນນະ. ໂອ້ຍ ເມື່ອຍເດ້. ໂອ້ຍເນາະ ໄປໃສໄປນີ້? ເຂົ້າໄປ ຂອງເຮົານີ້ ໃຫ້ເຮົາຊະ. ບໍ່ ຊິໄປໃຫ້ ເຮັດຫຍັງກໍຢາກໄດ້ເບິດນີ້ ຕອນນີ້ນະ. ເອີ ໃຫ້ເຮົາຊະ. ໃຫ້ເຮົາຊະ. ບໍ່ໃຫ້ກໍ ກໍໄວ້ສ່ອງຢູ່ເນາະ. ປ້າ ຜູ້ ເອົາໄວ້ຖ່າຍຄລິບອັນນີ້ນະ ເລີຍ. ເອົາໄວ້ຖ່າຍຄລິບ ແມ່ເພິ່ນຝາກມາໃຫ້ເບິ່ງກວ່າ. ມາກໍບໍ່ໄດ້. ເອົາມາບໍ່ເປັນຫຍັງ. ຫາເລີຍ. ຄັກເນາະ. ສີເຫຼືອງກໍມີອີກ. ສັນຍານເຕືອນໄພກະພິບກະພິບ. ໂອ້ຍ ໝົດຊະ ຕົວໃດກໍບໍ່ແມ່ນຈັກເທື່ອ. ໂຊກກໍນັ່ງຍິ້ມໃສ່ຢູ່. ໂອ້ ບໍ່ເວົ້າຫຼາຍ ຫ່າງໄປກໍຫ່າງ. ເອົ້າ ໄປໃສອີກ? ໄປວຽກແລ້ວ. ໄປ ໄປ ໄປ. ຢ່າວ່າຄິດຮອດກັນ ມາຄຸຍນຳເຂົາດຽວໄປເລີຍ. ເອົາ ແວະມາຢ້ຽມຢາມຖາມຂ່າວເບິ່ງ ເຫັນວ່າກໍໄດ້ໄປໂດຍເຈົ້າ. ໄດ້ຄົນລາວ ຈະໄປອີ່ຫຼີບໍ່ນະ? ໄປຫັ້ນແຫຼະ. ຈະມາຫາເຮົາຕິ ຈະມາຫານ້ອງທົງ ຄັນມາຫາເຮົາຊິຢູ່ຕໍ່. ໂຕບັກໃຫຍ່ນີ້ນ້ອຍໃຈແທ້ນີ້ ຄົນບັກໃຫຍ່ນີ້ກະ. ເດັກບໍ່ມີກະດູກເປັນອັນນີ້ບໍ່? ກິນບໍ່ເຂົ້າປຸ້ນ ຊື້ເຂົ້າປຸ້ນມາຝາກຢູ່. ຕັກບາດຖາມໄຖ່ອີກແລ້ວ ພໍ່ແມ່ເນາະ ນີ້ກິນແລ້ວ. ວ່າຊິໃຫ້ລູກບໍ່ໃຫ້ແລ້ວບັດນີ້ຕິ. Oh my god, oh my god, oh my god. ກໍໄດ້ນັ້ນແລ້ວເດີ ຫຳເດີ ຈະໄດ້ກະຕັ້ງໃຈເກັບເງິນຫັ້ນແຫຼ້ວ ໃຫ້ມັນ ດຽວມັນກໍໄດ້ລົດລາງກໍໄດ້ ກະບາບເດ້ ນ້ອງຊາຍກໍໄດ້ ຢາກໄດ້ລົດເພິ່ນວ່າ. ເຮົາກໍຢາກໄດ້ລົດຄືກັນ. ໂອ້ ມີແຕ່ລົດເນາະ ຫວານເດ້. ຊື້ແລ້ວເດ້. ເອົາໄປກໍລົດອີກ. ຄືບໍ່ຂໍຊື້ນຳເອື້ອຍເກສາ ເຫັນສອງຄັນພຸ້ນ. ແລ້ວບໍ່ຂໍ. ພີ່ນ້ອງເອີຍ ເບິ່ງໄປຫາອັນນີ້ມາຝາກກ່ອນ ນັ່ງຖ້າຄາວໜຶ່ງ ມາຫານ້ອງໂຊກ ມານັ່ງຖ້າ ນັ່ງຖ້າ ນັ່ງຖ້າ ເປັນບຸນປາກວາສະໜາອີ່ຫຼີເນາະ. ອັນນີ້ນະ ບໍ່ມີຫຍັງມາຝາກຫຼາຍເດ້. ມາຂະໜົມນີ້ ໂອ້ຍ ຜູ້ເລັກຜູ້ນ້ອຍ ຊື້ມາຮິມທາງກິນ ເອີຍ ເຂົ້າປຸ້ນ ເຮົາເຫັນຂອງກິນແລ້ວນ້ຳຕາໄຫຼ. ຄືບໍ່ເມືອ? ບໍ່ເມືອເດ້ ເອົາຂອງກິນ. ເຫັນຂອງກິນແລ້ວຢາກຢູ່ແລ້ວບັດນີ້. ເອີ ໄລ່ແລ້ວ. ເອີ ເອົາຈັ່ງຊີ້ຊະ ອັນນີ້ຄັບ ອັນນີ້ເອົາໃຫ້ເດີ ເອົາມາກິນເດີ ເພາະວ່າຂະໜົມນະຊິແກະໃຫ້ນ້ອງລິນນຳແດ່ ເອົາເປັນສາມຄົນສາມພູດຊະ ເອີ. ຢືມຕົວເອງ ຢືມມາເອງເນາະ. ປັນກັນ ປັນກັນ. ເຂົ້າໃຈແລ້ວ ມັນຫຼາຍຄົນໃຫ້ມານີ້. ເດັກນ້ອຍບໍ່ກິນດອກ ຜູ້ໃຫຍ່ກິນເອງກໍ ແກະມາ ແກະມາ. ບໍ່ ກໍບໍ່ເທເບິດປານນັ້ນກໍໄດ້ຕິ ນີ້ກໍໃຫ້ໂຊກເນາະ ເລັກຜູ້ນ້ອຍນີ້ແລ້ວ. ພໍເພິ່ນວ່າ ນ້ອງລິນ ພໍນະ ລິນເອີຍນະ ອັນນີ້ໄມ້ທູ່ ເອົາ ໄມ້ທູ່ຂອງເຈົ້າ ອັນນີ້ນະບ່າວໃຫ້ເດີ ນ້ອງຂອງນ້ອງທົງ ອັນນີ້ ນີ້ນ້ອງ ນ້ອງທົງຢູ່ບ້ານເລີຍເນາະ. ອັນນະ ມືເປື້ອນບໍ່? ເອີ ນະບ່າວເອົາໄວ້ນີ້ເດີ ຊະເດີ ເອົາໄວ້ກິນ ແລ້ວບໍ່ມີຫຍັງມາຝາກມາຕ້ອນເດີ ເດີຫຳເດີ. ໄດ້ເຫັນໜ້າກໍດີໃຈແລ້ວວ່າຊັ້ນແຫຼະ. ບໍ່ແມ່ນດອກ. ຮະ? ບໍ່ແມ່ນເຈົ້າ. ໂອ້ຍ ເຮົາ ໂອ້ຍ ມີແຕ່ນອນ. ຫຍອກ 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 ຫຍອກ. ຍາມທາງນີ້ເນາະ. ມາຖາມໄຖ່ກັນຫຍັງກໍຍັງດີໄດ໋ ແມ່ນບໍ່? ເອີ ຕອບໄປ ມາຢ້ຽມກັນ ມາຢ້ຽມກັນ. ເດີ ພໍ່ເດີ ຂໍໂທດຂໍອະໄພເດີ ຢ້ານເຂົາເຫັນ. ອັນນະ ນ້ອງລິນ ນ້ອງລິນ ເອົາລູກ ສະບາຍດີນະ ຊຸນຊາວເລີຍເດ້ນີ້ກະເນາະ. ນ້ອງຂອງນ້ອງທົງ ຂອບໃຈ. ຊຸນຊາວ. ໂອ້ຍ ກິນຍັງນ້ອຍໆ ຂີ່ຊື້ລົດຖີບມາໃຫ້. ເອີ ບໍ່ກິນ. ບໍລີຊື້ລົດຖີບມາໃຫ້ຄັນໜຶ່ງຕະກີ້. ເພແລ້ວບໍ່ນາງດຽວນີ້? ເພແລ້ວບໍ່ລົດຖີບ? ເອົາໃຫ້ເຮົາເລີຍຕິ ບອກເອົາໃຫ້ເຮົາ ໃຫ້ອ້າຍເຮົາຂີ່ຕອນນັ້ນ. ແລ້ວເຮົາຊື້ຄັນໃໝ່ໃຫ້ເດ້ຕອນນັ້ນເດ້. 2-3 ປີເນາະ ກໍບໍ່ຕິແຫຼະ ບໍ່ເຫຼືອແລ້ວ. ຊື້ຄັນໃໝ່ເພິ່ນ ທີ່ວ່າຊິເຂົ້າໂຮງຮຽນກໍບໍ່ໄດ້ເຂົ້າຊ້ຳເດ້ ເພາະວ່າເພິ່ນອອກກາງຄັນເນາະ ໄປສະໝັກກາງຄັນມັນກໍບໍ່ໄດ້ອີກ. ປີໜ້າກໍ ຈັກໜ້ອຍກໍໄດ້ເຂົ້າໂຮງຮຽນນຳເຂົາແລ້ວນີ້ກະ. ອອກກາງຄັນ. ເອີ ເພິ່ນບໍ່ແມ່ນວ່າອອກກາງຄັນ ໄປສະໝັກກາງຄັນນະ ໄປສະໝັກເຂົ້າຮຽນຕື່ມເພີ່ມຫັ້ນນະ. ເຮົານີ້ພາໄປ ແບບວ່າມັນຈົນເຂົາຊິພັກເລີຍ ພາເຂົາໄປ. ທີ່ຈິງມັນຕ້ອງຖ້າເຂົາພັກແລ້ວຈັ່ງເຂົ້າໃໝ່ເນາະ. ເຮົາກໍບໍ່ຮູ້ເລື່ອງເລີຍເນາະ ເຮົາກໍບໍ່ເຄີຍຮຽນໜັງສືນະ ຈົບ ປ.3 ພໍ່ແມ່ພີ່ນ້ອງເອີຍ ຈົບ ປ.3 ກໍບໍ່ໄດ້ຈົບ ວ່າຊິຂຶ້ນ ປ.4 ປ.5 ກໍບໍ່ໄດ້ຂຶ້ນເນາະ. ຈົບ ປ.3. ເອີ ໂອ້ຍ ຢ່າລືມໄປໃສເດ້ ພໍ່ແມ່ພີ່ນ້ອງເອີຍ ຈັກໜ້ອຍລືມເຮົາເດ້. ໂອ້ຍ ບໍລີຊິເອົາເງິນໃຫ້ນ້ອງໂຊກເລີຍ ເອົາໄປລູກ. ມັນຫຼາຍຄົນບາດນີ້. ໂອ້ຍ ເມືອກ່ອນຊະ. ອັນນີ້ ເອີ ໃຫ້ອີຫຼ້າຊື້ຂະໜົມແດ່. ຫຼ້າເອົາລູກ. ຜູ້ 10 ຜູ້ 20 ກໍບໍ່ຮັບບໍ່ວ່າກັນຕິ. ເອົາ ໂອ້ຍ ອັນນັ້ນເບົາໃຫ້ອະ. ໄກເຕີບແລ້ວ. ຈົກ ທຸກຢ່າງກ່ອນລູກ. ຈົກຫຼາຍແລ້ວມື້ນີ້. ອັນນັ້ນນາງລິດນະ. ປ້າໂຕໄຫວ້ຄັກແທ້. ໂອ້ ໄຫວ້ສວຍໄວ້ພໍໃຫ້ຢູ່. ອັນນາງລິດນະ. ລູກເຈົ້າ. ເດີ. ອີກຜູ້ໜຶ່ງເດ້ ຜູ້ໃຫຍ່ເດ້? ຢູ່ເຮືອນ. ຜູ້ນ້ຳຝົນນະ. ຜູ້ພະລັງນະເນາະ. ບໍ່ແມ່ນ ຢູ່ໃສຜູ້ນັ້ນນະ? ເຮືອນມີແມ່. ເອີ. ໂອ້ຍ ສ່ຳໃດຕອນນີ້? ຜູ້ກາງກໍສ່ຳນີ້ແຫຼະນີ້ຮະ. ບໍ່ ອັນນ້ຳຝົນ ສ່ຳນີ້. ເຮົາກອດຮູບບໍ່? ບັກໃຫຍ່. ໃຫຍ່ແຮງແມ່ນບໍ່? ເອົ້າ ຕັ້ງແຕ່ໄປນີ້ກໍຜ່າຕັດມາກໍແຮງຊັດຂຶ້ນ ຊັດຂຶ້ນເລີຍ. ຕັບເປັນໄອ້ຫຍັງກໍຕັບອ່ອນເພຍ. ຕ້ອງໄປຫຼິ້ນລົງໄວ້. ກໍໃຫ້ເພິ່ນເບົາລົງແດ່ກໍໄດ້. ມັນເປັນນຳແນວ. ກໍບໍ່ຢາກເວົ້າຫຼາຍ ບໍລີ. ຄຳພັນ ເຈົ້າຊິວ່າແນວນີ້ມັນເປັນ ບໍ່ ຈ່ອຍລົງຢູ່ເຈົ້າກະ ໃສ່ຊຸດ. ໂອ້ ເບິ່ງຫາ ເອົາເສື້ອອອກດູເອີຍ ເສື້ອຄຸມອອກເບິ່ງດູຫາ ເສື້ອຄຸມອອກເບິ່ງດູ. ໂອ້ຍ ຢ່າໃຫ້ FC ເຂົາເຫັນແລ້ວ. ເອີ ເບິ່ງໃນເທາະຄາວດຽວ. ເດີ ເກົາຫຼີ ເອີ ເອົາມາຫຼອກເບິ່ງໃຫ້. ວ້າ ໂອ້ຍ ຈັກເລີຍ. ໂອ້ຍ ເຫັນວ່າງາມກັນເນາະ ໃຫ້ເບິ່ງແດ່. ໂອ້ຍ ເຮົາ ໃຫ້ເຮົາງາມແດ່ເລີຍ ເຖິງເຮົາຫຸ່ນບໍ່ດີເນາະ. ປິດໄວ້ ປິດໄວ້ ໂອ້ຍ ສົມໆ ໄວ້ໜຶ່ງເນາະ. ໜຸ່ມຍາວເດີ. ເອີຍ ເຈົ້ານີ້ ໄປໆ ລູກໄປ. ເອົ້າ ບໍ່ແມ່ນບໍ່ນີ້ລູກຂ້ອຍ. ໄມ້ໂທ ໄມ້ໂທ. ນັ້ນແຫຼະ ມັນຄ່ຳກໍອັນນີ້ເອົາໄວ້ຊື້ຂະໜົມກິນໄດ້ຫຳເດີ ເງິນແບບ ຂອບໃຈ ໄວ້ຊື້ຂະໜົມຊື້ນ້ອງກິນ. ຂອບໃຈຫຼາຍໆ ໂອກາດໜ້າຊິມາຫາຢາມໃໝ່ເດີຫຳເດີ. ຢູ່ດີມີແຮງເດີ ຕັ້ງໃຈ. ຮະ? ເອີ ເອົາໂລດ ຈະໄປກິນໂລດລູກ. ຊື່ຫຍັງເຈົ້າ? ຜີຄົນນ້ອຍ. ຊື່ພົນນ້ອຍ. ຜີກອງກ້ອຍບໍ່? ເອີ ຜີກອງກ້ອຍລຸງເຮີມ. ແນວນັ້ນເດີ ຕັ້ງໃຈເກັບເງິນເດີຫຳເດີ ຊິມາຢາມໃໝ່ບັດແລະມີໂອກາດ. ໂອເຄ ໂອເຄ ໄປ ເຮົາກະໄດ້ໄປເຮືອນເອື້ອຍສາວໜ້ອຍໜຶ່ງ. ໄປເລີຍ ໄປ ມາເລີຍ ລຸຍ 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 ມາເຮືອນພະເອກເຮົາກ່ອນໜ້ອຍໜຶ່ງ. ພະເອກໃນຕຳນານ. ໂອ້ ພະເອກໃນຕຳນານເດ້. ໄດ້ ເຫຼືອຂະໜົມ ອັນນີ້ບໍ່ໃຫ້ໄດ້ ຕົວນີ້ບາດນີ້ ເຫຼືອຂະໜົມຖົງໜຶ່ງ ມາກັບເອົາ M100 ໃຫ້ລາວກ່ອນ ຂອງແຊບແລ້ວນີ້ ໃຫ້ເມຍກິນກໍໄດ້ເກາະ. ໂອ້ ຫຼາຍຄົນພີ່ນ້ອງເອີຍ ມານີ້ຕ້ອງມີຂອງຝາກຫຼາຍໆເດ້. ເອີ ບໍ່ຕິເລີຍ ເບິດ ເບິດເທົ່ານີ້ແຫຼະ ບໍ່ລີກໍໄດ້ ຢ່າຮ້າຍເດີ ວ່າຊັ້ນວ່າຊີ້ເດີ. ໂອ້ຍ ບໍ່ເປັນຫຍັງດອກ. ສະບາຍດີ. ເອີ ສະບາຍດີ. ຢູ່ດີມີແຮງ. ເອົາ M100 ໄວ້ກິນ. ເປັນແນວໃດ? ສະບາຍດີຢູ່. ອ້ວນຂຶ້ນເນາະ ນີ້ເນາະ ແມ່ນບໍ່? ໂອ້ ເປັນກະເພາະ. ເປັນກະເພາະຄືອ້ວນ. ເພາະເຮົາຫາເຄີຍຊື້ຢາ. ເອີ ມັນກໍກິນກະເພາະທຸເລົານະ ຖ້າໝົດຢາມັນກໍຂຶ້ນຄືເກົ່າ. ມັນບໍ່ກະເພາະໄດ້ ເມຍປອກໜໍ່ໄມ້ກວດໆຢູ່. ບໍ່ ເຮົາກໍບໍ່ໄດ້ຄ່ອຍໄດ້ກິນນະ ໜໍ່ໄມ້. ອັນນີ້ກໍບໍ່ຄ່ອຍໄດ້ກິນນະ ມີແຕ່ຂ້ອຍອັນນັ້ນໄປອັນຕົ້ມໄປກິນໂຮງງານ. ຕົ້ມກິນໂຮງງານ. ເຮືອນຫຼັງນີ້ກໍບໍ່ລີເປັນຄົນເປັນສະພານບຸນຕໍ່ໃຫ້ພີ່ນ້ອງ ກໍຫຼາຍປີລະ 2-3 ປີ ລາວກໍຢູ່ສອງຜົວເມຍ. ບໍ່ມີລູກມີເຕົ້ານີ້ກໍໄດ້ ເປັນທາງ ກໍຊື້ອອນລາຍ. ເຈົ້າພາບຫຼັກໆກໍເປັນແມ່ໜູຄຳສອນທີ່ເພິ່ນເຮັດໃຫ້ ນີ້ກໍມີຫຼາຍຄົນຊ່ອຍກັນພີ່ນ້ອງເນາະ. ຢູ່ດີມີແຮງບໍ່? ຢູ່ດີມີແຮງຢູ່. ເຮັດຫຍັງຄູ່ມື້ນີ້ ໄປເຮັດງານຫຍັງ? ເຮັດວຽກ. ເຈົ້າບໍ່ໄດ້ເຮັດຫຍັງເຈົ້າ? ອັນເອື້ອຍເດ້? ລາວວຽກຢູ່ໂຮງງານ. ໄປເຮັດຫຍັງ? ເຮັດວຽກ ຕັດຫຍິບ. ຕັດຫຍິບ. ເມຍລ້ຽງວ່າຊັ້ນນະ? ບໍ່ ກໍເພື່ອງວດລົດນີ້ແຫຼະ. ຜ່ອນລົດໃໝ່ບໍ່? ໂດຍ. ເອີ ອັນນີ້ບໍ່? ໂດຍ. ເຫຼືອຫຼາຍບໍ່? ເຫຼືອຈັກງວດຫະ? ອັນປະມານປີໜ້ານີ້ແຫຼະ ເດືອນ 5. ເຫຼືອຢູ່ປະມານ 13 ງວດ. ງວດເທົ່າໃດ? ງວດ 1,641,000. ໂອ້ໂຫ ຈື່ລະອຽດຍິບເລີຍ. ໂດຍ. 1,641,000. ໂດຍ. ຂ້ອຍຊ່ອຍເພິ່ນແລ້ວໄປທີນີ້ 41,000. 50,000 ນີ້ກໍລ້ານ. ໂດຍ. ກໍພໍດີ ພໍດີຂ້ອຍມາວຽກທາງພີ້ ມີວຽກທາງພີ້ໜ້ອຍໜຶ່ງ ກໍເລີຍແວະມາຢາມຊຸມເຈົ້າ ມາກໍຄ່ຳໆແດ່ ພີ່ນ້ອງເອີຍ. ໂອ້ ມັນຄືບາງລົງ ບາງລົງ ຈັ່ງໃດ ຈັ່ງໃດກໍ ມີແຕ່ໃບນ້ອຍຮ້ອຍລໍລົງ ຊິເອົາເງິນໃຫ້ກໍໄດ້ ເປັນຕາໃຫ້ຢູ່ບໍ່ເຮີ້ຍ? ເອົາໄປຊື້ຂະໜົມກໍໄດ້ເນາະ. ອ້າວ ໜ້ອຍກໍເອົານະ ດຽວນີ້ນະ ບໍ່ໄດ້ຕີບໍ່? ບໍ່ໄດ້ຕີ ບໍ່ໄດ້ຕີ ມາຢາມນີ້ຊະ ໃຈນີ້ເນາະ ພີ່ນ້ອງມາຢາມ ມາກິນເຂົ້າຢູ່ໂຮງງານກັບເຂົ້າເຫ່ຍປາກໂຄກໆຢູ່. ເຂົ້າເຫ່ຍປາກໂຄກໆ. ແມ່ນ. ເປັນຈັ່ງໃດຄືເຫ່ຍພິລຶກພິລືແທ້? ເອົ້າ ບອກວ່າໃຫ້ນ້ອງຊິມາຢາມ ວ່າຈະກັບພີ່ນ້ອງຢູ່ ຢູ່ເຊໂນ. ພີ່ນ້ອງເຊໂນ ເຊໂນມາຢາມມື້ນີ້. ໂດຍ. ເອົາໃບເຊັດໃຫ້ ຢ່າວ່າຊັ້ນວ່າຊີ້ເດີອ້າຍເດີ. ໂດຍ. ຂອງຝາກກະມັນຫຼາຍຄົນຝາກເບິດເລີຍ. ເອົາ ເຈົ້າວ່າໜ້ອຍກໍເອົາແມ່ນບໍ່? ໜ້ອຍກໍເອົາ. ໂອ້ ຫຼາຍໄດ໋ ໃບ 10,000 ກໍມີໄດ໋ນີ້. ມີໃບ 20. ໂອ້ ໃບ 20 ບາດ. ໂອ້ ກ້ຽງດີໄດ໋ ບໍ່ດີກະ. ໂອ້ຍ ກໍບໍ່ເປັນ ອັນເງິນກີບຫັ້ນນະ ເງິນກີບຫັ້ນນະ. ນ້ຳຈິກນ້ຳໃຈຈັ່ງໃດກໍບໍ່ໄດ້ວ່າດອກ ອັນນີ້ ບໍ່ເປັນຫຍັງ ແຕ່ວ່າອັນໃບນ້ອຍ ນ້ອຍກໍເອົາແມ່ນບໍ່? ໜ້ອຍກໍເອົາ ເອົາໄວ້ ເອົາໄວ້ຕັກບາດ. ເອີ ນີ້ເດີ ຢ່າວ່າຊັ້ນວ່າຊີ້ ໄປຊື້ M100 ກິນເດີ. ໂດຍ. ໂອ້ ໃບ 20 ນີ້ກໍເອົາບໍ່ນີ້ ໄດ້ບໍ່ນີ້? ໄດ້. ໂອ້ 10,000 ເລີຍ. ເພິ່ນໄດ້ເທົ່າໃດນີ້ 10,000 ບໍ່? 10,000. ເອີ ແລ້ວແຕ່ ເອົາໄປເລີຍ ເອົາໃຫ້ ເອົາໃຫ້. ຢູ່ດີມີແຮງ. ໄປປະແລ້ວບັດນີ້ ຟ້າວເມືອເຊໂນກ່ອນ. ໂດຍ. ເປັນຫຍັງ ມາຢາມນີ້ໄດ້ຊະ. ມາແບບດ່ວນໆນີ້ ເຮົາກໍໄດ້ບໍ່ໄດ້ຕຽມຫຍັງມາຫຼາຍ. ເຫັນໜ້າແລ້ວມ່ວນ. ຕິດຕາມຢູ່ບໍ່ຄູ່ມື້ນີ້ ເບິ່ງຄລິບຢູ່ບໍ່? ເບິ່ງຢູ່. ເບິ່ງໃຫ້ແດ່ ກົດໄລ້ກົດຫຍັງໃຫ້ແດ່. ໂອ້ ກົດຫົວຕະໄຄພຸ້ນເດ້. ກົດຫົວຕະໄຄ. ເອີ ກັບຫົວຂ່າພ້ອມເດ້. ບໍ່ ຊິທຳມະດາ. ເອົາໄປເບິ່ງຢູ່ໂຮງງານກໍໄປເນາະ ຈັ່ງໄດ້ຊະ. ໄປແລ້ວກໍອັນ ຕິດຕາມໃຫ້ຢູ່. ໄປຊ່ອຍອັນສາວພອນເນາະ ຢູ່ໄຊສົມບູນເນາະ. ກໍຍັງຕິດຕາມຢູ່. ບໍ່ຍາວນີ້ບໍ່? ແມ່ນ ບໍ່ຍາວກໍບໍ່ ຕິດຕາມໃຫ້ຢູ່. ບໍ່ວ່າດອກ ອັນນັ້ນກໍ ກົດຫົວສີໄຄໃຫ້ຢູ່. ເອີ ກົດຫົວສີໄຄໃຫ້ຢູ່. ແຊວຫົວຢູ່. ຢູ່ດີມີແຮງ. ໂດຍ. ລ່ຳລວຍເດີ. ໂດຍ. ຈະໄດ້ກະໄປກ່ອນບາດນີ້. ໂດຍ ມາດ່ວນໄປດ່ວນເນາະ. ມາດ່ວນໄປດ່ວນ. ບໍ່ດ່ວນໄດ້ເນາະ ມາແຕ່ດ່ວນລະ. ໂອກາດໜ້າຊິມາຢາມໃໝ່. ນີ້ກະມາກາງຄືນນີ້ ເຮົາກະ ນີ້ພີ່ນ້ອງເອີຍ ມີຕົ້ນມ່ວງ ໂປ້ ມີຕູບນ້ອຍ ມີໝາກຂຽບ ຫົວສີໄຄ ເອົາເມືອຕຳ ຄັກໄດ໋ນີ້. ນີ້ເປັນບັນຍາກາດຢູ່ໝູ່ບ້ານສາຍບຸນ ກະມາກາງຄືນແດ່ ບັນຍາກາດກະຊິປະມານນີ້ແຫຼະພີ່ນ້ອງເອີຍເນາະ. ຢູ່ດີມີແຮງ ໂຊກໝານລ່ຳລວຍ ໄປແລ້ວ ບາຍບາຍ.